ຢ່າ ຂຶ້ນຄືບັ້ງໄຟເດ້ເນາະ. ໂອ້ ສັດຕວດເດີອ້າຍເອີຍ ບໍ່ໄດ້ເດ້ ເຫັນວ່າກໍໄດ້. ເອົາ ພີ່ນ້ອງເນາະ ມາຕໍ່ກັນອີກຍົກໜຶ່ງ ບວນແລ້ວ ໜຶ່ງ ໜ້ອຍໜຶ່ງ ຈະໄດ້ເປັນພອງຢູ່ແລ້ວນີ້ ບໍ່ໄດ້ອີກເນາະ ບໍ່ໄດ້ ໄມ້ຄົນລະໜຶ່ງ. ພໍດີວ່າມັນໜຽວຢູ່ໜ້ອຍໜຶ່ງວ່າຊັ້ນ ທາງບໍ່ຕຸນກໍໄດ້ ເອົ້າ ໄດ້ມື້ນີ້ນະ ເນາະ ໄດ້ມື້ນີ້ນະ ມັນເປັນ ບັດພໍຮອດມື້ໃກ້ຊິເມືອ ຄືຈັ່ງວ່າມືໄມ້ຄືສັ່ນແທ້. ຈັ່ງວ່າ ເປັນແລ້ວບັດນີ້ ເປັນແນວເຫຍແນວອັນນັ້ນ ໂອ້ຍ ເພິ່ນຄືເກົ່າແລ້ວບັດນີ້ ຊິວ່າແນວໃດເນາະ ປ່ຽນຜ້າໃໝ່ກໍໄດ້ໄປ ປ່ຽນຜ້າໃໝ່ກໍໄດ້ ຫາເບິ່ງດູຊະ ຂວດນ້ຳ ອ້າຍ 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 ເອົາຫາແດ່ ເອົາຜ້າມາແດ່ ປະສົມນ້ຳມັນ ປະສົມໜ້ອຍໜຶ່ງ ພີ່ນ້ອງ ໜຽວເກີນ ໜຽວເກີນເນາະ. ພໍດີວ່າທາງເຮົາຊື້ມາ ເພິ່ນວ່າບໍ່ຕ້ອງປະສົມກໍໄດ້ວ່າຊັ້ນ ລຸ້ນນີ້ນະ ເພິ່ນວ່າ ມາທາເດ້ ມັນດຶງບໍ່ໄປ ມັນໜຽວເດ້. ໄດ້ບໍ່? ນັ້ນເດ້ ນັ້ນເດ້ ອ້າຍ ຝາຕົວນັ້ນເດ້ ມັນກ່ຽວ ມັນດຶກນີ້ ປາດກະຕຸກມັນນັ້ນນະບ່າວ ຂ້ອຍຊິຈຸ່ມແປງໃຫ້ມັນ ມັນຢ່າມັນໜຽວໃນແປງ. 20 ພັນເດ້ພີ່ນ້ອງ ອັນນີ້ ຂວດນ້ຳນ້ອຍໆນີ້ ເພິ່ນຂາຍຢູ່ພີ້ນະ ແພງເດ້ເນາະ ແຕ່ເກົ່າເທົ່າມັນຢູ່ໃນຮ້ານນະ 10 ລິດໜຶ່ງ 22 ພັນບໍ? ແມ່ນ ອັນນີ້ມັນໄດ້ເປັນສາມສ່ວນນະ ພຸ້ນແລ້ວ ສ່ວນສາມຊິແມ່ນນີ້ ໂດຍ ກໍບໍ່ແມ່ນສ່ວນສີ່ ຄັກແນ່ເດ້ ກໍຈັ່ງວ່າ ຂວດນ້ຳນ້ອຍໆ ຂວດນ້ຳໄອ້ນີ້ພີ່ນ້ອງເອີຍ ເອົາລອງເບິ່ງ ເຕີມຕົວມັນເຫຍໄປນຳ. ເອົາ ຫຼັງຈາກທີ່ໄດ້ພັກກິນເຂົ້າກິນນ້ຳແລ້ວພີ່ນ້ອງເອີຍ ກໍມາລຸຍງານຕໍ່ ໃສ່ຄິ້ວໃສ່ຫຍັງເພິ່ນແລ້ວບາດນີ້. ກິນເພິ່ນເນາະ ກິນແຮງກະເດ້ ໄດ້ບໍ່? ເອີ ໃສ່ໄດ້ ບໍ່ມີຝາ ເອົາແນວນັ້ນເລີຍແມ່ນບໍ່? ປ່ຽນຂວດເລີຍ ລົ້ນໄປເລີຍ. ເບນຊິນນະ ກວດນ້ຳດື່ມບໍ່ຊອບບໍ່ເຕັມວະ 20 ພັນ 20 ພັນ 20 ພັນ ຄັກແນ່ອີ່ຫຼີ ເອົາຫຍັງວະ ປາດໂທ້ວະ. ພໍໄດ້ປິດໄວ້. ໂອ້ ແນມມາແຕ່ໄກຮຸ່ງຈັກ ນີ້ ຮ້ານຄ້ານີ້ ຍັງຊິຄືຢູ່ ໂອ້ໂທ້ ເດັ່ນກວ່າເຮືອນອີກ ແດດແຮງຄັກເນາະ ແດດສ່ອງແຮງແຈ້ງໄງ ຍັງຊິຄືຢູ່ ເອີຍ. ຕັດຕົວນີ້ເຂົ້າໄປບາດນີ້ ສ່ຳສີແດງເນາະ ສ່ຳສີງາມ. ໄຄຢູ່ດອກ ເພາະວ່າມັນກໍບໍ່ໄດ້ຫຼາຍປານໃດເດ້. ໄຄແດ່ບໍ່ໃຫ້ບາດນີ້? ມ່ອນໆແດ່ເນາະ. ລ້າງໄປສີມັນກໍບໍ່ລຽບອີກແລ້ວ. ມັນຊິກະຕຸກກະຕິໄດ້ເນາະ. ແມ່ນ ມັນໜຽວເກີນຕິ. ໜຽວເກີນ ມັນຄືມັນຊິປະສົມແບບຈາງກວ່ານັ້ນນິດໜຶ່ງ. ໂດຍ. ໃຫ້ມັນກໍລະລາຍ ມັນເປັນຟອງ. ຮຶບ ເຮີ້ຍ ບັນໄດແລ້ວນີ້. ໄຄດອກ ມັນລົມຢູ່ ມາທາງນີ້ຍັງຊິແຫ້ງໄວນີ້ ແດດສ່ອງນຳແດ່ກໍມັນນີ້. ເອົາກຸບບໍ່? ມັນຜັດປຸລີຍາກນຳຕິ. ເນາະ. ໂອ້ ມາແຕ່ທາງໃດເດ້ ຫິ້ວບຸງຄ້ອນກະຕ່າມາເລີຍ. ໄດ້ຢູ່ບໍ່ກົບຂຽດເພິ່ນນະເນາະ? ທາງລຸງເຮີມກັບນ້ອງໆເພິ່ນໄປຫາຂຸດຂຽດວ່າຊັ້ນ ພາກັນມາ ແຕ່ບໍ່ໂຕນບໍ່ໄດ້ອອກນຳຊ້ຳພີ່ນ້ອງ. ມາໄວ ມາແຫຼະ ຜູ້ວ່າເພິ່ນໄດ້ບໍ່ບຸນະ. ຊິໝານຢູ່ບໍ່ເນາະ? ໂອ້ ຫົວເຕີຫົວເຕີນມາ. ແລ້ວກໍໄປນຳເຂົາອະ ໄປໄດ້ ວ່າໄປເອົາເຂົາອະ. ໝານຢູ່ບໍ່ເຮີ້ຍ? ເຕັມຂອງໄປເທົ່າດຽວ ບໍ່ ວ່າເດີ ເບິ່ງຄືໝານແທ້. ເອົາແລ້ວ ໃສມາເບິ່ງດູ ພາສາໄປຫາ ເບິ່ງຫັ້ນ. ໂອ້ຍ ໃສ ສະບາຍດີ. ໂອ້ ໃສ ສະບາຍດີເດີ. ຫັ້ນເດ້ໜ່ວຍເນາະ. ໃຊ້ໄຟໂຮມນະ. ຮະ? ໄຟໂຮມເດ້ຊະ. ໄຟໂຮມບໍ່ມີ. ຫວາ ສະບາຍດີເດີພີ່ນ້ອງເດີ ຈົນຊິເປັນລົມເລີຍ. ສະບາຍດີພີ່ນ້ອງ ເປັນຈັ່ງໃດ? ເມື່ອຍ ອອກກຳລັງກາຍນຳແດ່ ຂ້ອຍເວົ້າຢູ່. ໂອ້ຍ ເຮັດຈັກເທື່ອ. ແຕ່ປວດແນວບໍ່ປວດ ປວດແນວອື່ນກໍບໍ່ວ່າດອກ. ໂຍ ລອງເບິ່ງຫັ້ນແຫຼະ ເວົ້າຢູ່. ໂອ້ຍ ຢ່າໄປຕໍ່ເຂົາເຈົ້າເດີ ເຂົາເຈົ້າໄປຫາກິນຢູ່ຕະຫຼາດ ເພື່ອຊິໄດ້ ກໍຍັງວ່າໄປຫາກິນເນາະ ບໍ່ໄດ້ງ່າຍຄືຄິດໄດ໋. ກັບໄປຫາຊື້ເອົານະແມ່ນ ໂອເຄ ພາຍຖົງເຂົ້າຕະຫຼາດໂລດໜ້ອຍເນາະ ໄດ້ໂລດໂຕນະ. ເອີຍ ຖືວ່າສ່ຽງດວງເດ້ໂຕນີ້ນະ. ບໍ່ໄຫວ ເມື່ອຍພີ່ນ້ອງເອີຍ. ພົບກັນຄລິບໜ້າພີ່ນ້ອງ ວ່າສະບາຍດີເດີ. ຄືວ່າແລ້ວ ຄັນມາໄວ ເຂົ້າໄປຫາມັນກໍຕ້ອງໃຊ້ເວລາແດ່ ຄືວ່າຫັ້ນແຫຼະ. ໂດຍ ຍັງດີແຕ່ວ່າແດດອ່ອນໆລົງມາແລ້ວ. ລົມພັດມາໜ້ອຍໜຶ່ງກໍໄຄຢູ່. ກໍພໍດີທາງອ້າຍລາວເປັນຄົນເກັບໂຕນີ້ພີ່ນ້ອງເນາະ. ຖືວ່າງານສີນີ້ເປັນງານລະອຽດ ງານລະອຽດ ເພາະວ່າເຮົາຕ້ອງເກັບລະອຽດນະ ຖ້າວ່າບໍ່ຊຳນານ ຫຼືວ່າບໍ່ເກັບງານບໍ່ລະອຽດນີ້ ກໍຄືເວົ້າຫັ້ນແຫຼະ ມັນສີຂາວນີ້ ຖ້າວ່າຍ້ອຍຕິດນີ້ກໍ ໂອ້ຍ ຈາກງາມໆ ສີໂຕນີ້ມາຕິດມາທາທັບນີ້ ຂີ້ຮ້າຍເບິດໂລດແລ້ວນະ. ໂດຍ. ໄປຮອດໃສລຸງ? ເດ ສົ່ງເພິ່ນນະພີ່ນ້ອງເອີຍ. ຮູ້ບໍ່ເປັນຫຍັງຈຶ່ງປຽກຊີ້ນະ? ຮະ? ຮູ້ບໍ່? ເຮັດແນວໃດ? ຊິຂ້າມນ້ຳ. ຫັ້ນເດ້ ຕົວສະກາດ. ເຮັດແນວໃດ? ລຸງ ອອກເຮົາຂ້າມເລີຍລຸງ. ບໍ່ເອົານຳເດີ ເນາະ. ຄັກແທ້ດີ ອອກກຳລັງກາຍເທົ່ານັ້ນນະລຸງເອີຍ. ບໍ່ໄຫວ ໂອ້ຍ ບໍ່ໄຫວ. ແນ່ ແນວນີ້ແຫຼະບໍ່ຢູ່ ເຮັດຈັກເທື່ອບັດນີ້ນະ. ຢ່າຫ້າວ. ເມື່ອຍໄປຂ້າມນ້ຳບໍ່? ໂດຍ. ເມື່ອຍຫາຂຽດ. ຄັນຍິງປາກາງຄືນນີ້ຄັກອີ່ຫຼີ ເວົ້າອີ່ຫຼີ. ນ້ຳມັນໃສບໍ່? ນ້ຳໃສຄັກອີ່ຫຼີ ນ້ຳນີ້ພຽງກາງຂາ ພຽງແອວ. ໃສ ໄປຫາຢູ່ໃສນະ? ເລາະມາພຸ້ນ ມັນຫ້ວຍ ມັນໂຄ້ງໆມາຢູ່ເດ້ ຕີນບ້ານນີ້ໄດ້ເລາະມາແຕ່ນີ້. ຄຳວ່າລົງພຸ້ນນະ ໂຄ້ງຂຶ້ນມານີ້ ຊ່ຳມາຂຶ້ນນີ້ນະ ຊ່ຳປາຊື່ໃນມື້ໜຶ່ງນີ້ ນ້ຳໂລນ້ຳໃດນີ້. ເອົາ ມັນໃສນ້ຳມັນນະ. ນ້ຳມັນໃສໄດ໋. ແລ້ວກໍມີແບບໃບຕອງເຫີບຫີນ ມີຫຍັງ ຂອນມົງຂອນໄມ້ເດ້. ໄປຊ່ອງ ປາຍາມນີ້ມັນບໍ່ຢູ່ນ້ຳເລິກພ້ອມໃດ໋ ຊ່ອງຍາມຄືນຊ່ອງຊິ ມັນບໍ່ຢູ່ນ້ຳເລິກ ລອຍລຸງລ່ອງຈ້ຳເຂົາ ນ້ຳມັນເຢັນເດ້ ເນາະ ແມ່ນ ມັນຢູ່ນ້ຳເລິກ ໃສໆ ຍອມຮັບຢູ່ ຄອງນ້ຳ ລິມນ້ຳຫຍັງຊີ້ນະ ຖ້າຄັນປາຍາມນີ້ນະ ເຮົາເລາະຍິງນະ ໂດຍສະເພາະຄົນບໍ່ໄດ້ຍິງຄືທາງນີ້ນະ ສ່ວນຫຼາຍເພິ່ນມີແຕ່ຈັບປືນຂຶ້ນພຸ້ນ ຂຶ້ນໂຄກພຸ້ນ ໂຄກ ແມ່ນ ອັນວ່າເຮົາໄປຍິງຄືນ ຄືເຮົາເອົາໜ້າຍິງເນາະ ແມ່ນ ເອົາລົງໄປ ມັນຍາມຄືນມັນບໍ່ໄດ້ຕີງເດ້ ລົງໄປຈັບເອົາ ຈັບເອົາເລີຍນະ ຍ່າງເນາະ ປາດຸກປາຫຍັງຊີ້ນະ ພວກປາດຸກ ປາ ປາດຸກປາຄໍ່ນີ້ນະ ແມ່ນ ປາຂາວ ປາສ້ອຍຫຍັງນີ້ເນາະ ປາຂາວປາຫຍັງຊີ້ ມັກຢູ່ເດ້ ເຮົາກໍຍັງເວົ້າຢູ່ ໂອ້ ອັນນີ້ມັນບໍ່ມີ ຄັນໝໍຄຳຢູ່ກໍຍັງໃຫ້ໝໍຄຳພາໄປເດ້ ຍາມກາງຄືນເນາະ ແມ່ນ ບັດໝໍຄຳເພິ່ນໄປກົນມັນຕົ້ນຊ່ອຍພີ່ອ້າຍຢູ່ບ້ານນາບໍ່ພຸ້ນ ກໍຊິວ່ານະ ໄປຫຼາຍມື້ແລ້ວແຫຼະ ພາໄປກໍໄດ້ຢູ່ ໄປຕະຫຼົນພຸ້ນ ແຕ່ຄືມັນຊິລົງນ້ຳໄດ້ບໍ່ ແຄ່ນັ້ນແຫຼະ ໜາວ ຄັນເຮົານະບໍ່ຢ້ານດອກເຮົານະ ໂອ້ຍ ສຳບາຍ ໂດຍ ຫາກແຕ່ວ່າມັນ ໃສ່ກາງເກງບັອກເຊີລົງໄປໂລດລະ ໂອ້ໂຕ ສົ້ງຂາສັ້ນຢູ່ຫ້ອງກໍມີຢູ່ຂ້ອຍ ໄດ້ຢູ່ ຄັນຊິໄປນັ້ນນະ ຂຶ້ນມາຊ່ຳຊິປີ້ງກິນຢູ່ຊື່ນີ້ນະ ຄັກຄືດີໄດ໋ ຢູ່ບ້ານທາງພັງນີ້ເພິ່ນບໍ່ຄ່ອຍເອົາໜ້າລົງໄປຫາຍິງນຳເນາະພໍ່ເນາະ ຊັອດ ເຂົາຊັອດເອົາ ສ່ວນຫຼາຍເພິ່ນຊັອດບໍ່? ໂອ້ໂຫ ແຮງໜັກ ອໍ ໂຕ ຄູ່ມື້ລະຊັອດ ບໍ່? ບ່ອນນ້ອຍ ໄປ ກາງຄືນ ປານ້ອຍປາໃຫຍ່ຄືບໍ່ເຫຼືອແລ້ວຊະ ບໍ່ ແຕ່ມັນບ່ອນຢູ່ເດ້ ປຸບປັບປຸບປັບຢູ່ເດ້ ຂຶ້ນຢູ່ ຫາກເຫັນຢູ່ ແມ່ນ ມັນບ່ອນນະ ໂຕທີ່ວ່າມັນລອດນະ ວ່າແລ້ວກັນເນາະ ບໍ່ ບາງເທື່ອປານັ້ນມັນສະຫຼາດຂຶ້ນນະ ມັນຖືກເຄື່ອງອັນນີ້ເລື້ອຍໆ ມັນກໍສະຫຼາດຂຶ້ນ ມັນເຄີຍຖືກເນາະ ປະສົບການມັນຫຼາຍເດ້ ຄືເຮົາເຈົ້າຂ້ອຍນີ້ແຫຼະ ເປັນບົດຮຽນວ່າຊັ້ນຊະເນາະ ຮຽນຮູ້ໄປນຳ ແຕ່ບ້ານເຮົານະ ສ່ວນຫຼາຍເຂົາເຈົ້າຊິບໍ່ຊັອດ ເຂົາເຈົ້າຊິຍິງ ເພາະວ່າຊັອດມັນຜິດກົດໝາຍເດ້ ແມ່ນ ກົດໝາຍມັນຜິດກົດໝາຍ ກັບອີກຢ່າງມັນທຳລາຍທຳມະຊາດນີ້ແຫຼະ ແມ່ນ ເຂົາເອີ້ນວ່າປາຖືກຊັອດແລ້ວມັນກໍເປັນໝັນເປັນຫຍັງຊີ້ເດ້ ຕົ້ນ ບອກແມ່ແຜ່ລູກ ແມ່ນ ເບິດພໍດີ ແມ່ນ ປານ້ອຍກໍບໍ່ຕາຍ ປານ້ອຍກໍ ແຕ່ວ່າມັນເປັນໝັນ ແມ່ນ ເວົ້າງ່າຍກໍຊ່ຳທຳໝັນໃຫ້ມັນແຫຼະ ມັນບໍ່ຈະເລີນພັນບໍ່ໄດ້ ໂດຍ ເຈົ້າ ຮຽບຮ້ອຍແລ້ວນະ ເຮົາວ່າ ແຕ່ວ່າ ບ້ານເຮົາປີນີ້ນະ ຂ້ອຍຍອມຮັບເລີຍວ່າປີນີ້ປາຫຼາຍດີດອກ ຫຼາຍກວ່າປົກກະຕິທີ່ຜ່ານມາ ສະເພາະແບບວ່າເພິ່ນລົງໄປກວນວັງໜຶ່ງນີ້ເນາະ ເຮົາບໍ່ຕ້ອງເອົາແຫລົງໄປກໍໄດ້ ເຈົ້າລົງໄປຫາງຸມເອົານະ ມັນກໍຕາມຮິມມັນນີ້ ມັນເມົາ ມັນເມົານະ ເມົາຂີ້ ເມົາຂີ້ຕົມເນາະ ແມ່ນ ເມົານ້ຳ ເມົາເພິ່ນກວນເດ້ ເມົາໝາກດຶງດຸກເດ້ບາງເທື່ອເດ້ ບໍ່ ແມ່ນ ໂຕເບື່ອບໍ່ນັ້ນນະ ໝາກດຶງດຸກເພິ່ນເບື່ອ ແບບວ່າມັນເຂົ້າໂກນ ເພິ່ນກໍເອົາໝາກໄມ້ນັ້ນໃສ່ ຍັດເຂົ້າໄປ ແມ່ນ ແຕກພລາກອອກມາແລ້ວ ບັດນີ້ເຂົ້າຢູ່ຮູຢູ່ຫຍັງຢູ່ຖ້ຳ ຊິເວົ້າແລ້ວກໍຈະວ່າຄຳຢູ່ໄທກໍເປັນຮາກອັນຢາແຫຼງບໍ່ຈັກ ຊິແມ່ນ ເອົ້າ ມັນປູກ ຂ້ອຍກໍເຄີຍປູກເດ້ ຕອນຢູ່ໄທນະ ປູກແລ້ວມັນເປັນເຄືອຂຶ້ນໄປ ແລ້ວເອົາຮາກມັນແດ່ລູກ ໂດຍ ເວລາໃສ່ປາແມ່ນບໍ່? ເຄີຍ ໃສ່ໂກນປາໂກນຫຍັງນີ້ ຕ້ອງໄປເບື່ອນັ້ນ ໂດຍ ຜູ້ນ້ອງ ແຕກພລາກພລາກ ເຮົາເຄີຍ ໂດຍ ແຕ່ວ່າມັນເມົາຊື່ເດ້ ບໍ່ໄດ້ຕາຍໃດ ເມົາ ມັນເມົາ ຜູ້ດີມັນເມົາ ມັນງອມຂຶ້ນເດ້ ແມ່ນ ມັນເຂົ້າຫາດີຢູ່ໂກ ຢູ່ຮູຢູ່ໂກນບາດນີ້ ແມ່ນ ແຕ່ວ່າຄັນເພິ່ນນັ້ນວ່າກວນຊັ້ນນະ ບໍ່ໄດ້ຍາກວ່າຕູນເດ້ ເຮົາໄປນີ້ ເຮົາບໍ່ຕ້ອງເອົາແຫໄປ ເອົາທໍ່ PVC ຮ້ອຍໄປໂລດ ເຮັດໄດ້ໃດ ຍາວຈັກ 3 ແມັດນີ້ ໂດຍ ເຈົ້າໄປວາງໄວ້ແຄມຝັ່ງ ແຄມຝັ່ງ 10 ທ່າ 10 ອັນຫັ້ນ ບໍ່ຮອດ 10 ອັນຊະ ສາມອັນກໍພໍ ມັນໄປຊົນບໍ່? ມັນເຂົ້າຢູ່ໂກນທໍ່ PVC ຫະ ປົບແນວແລ້ວກໍເນາະ ແມ່ນ ມີແຕ່ເຮົາເອົານັ້ນ ແມ່ນວ່າເພິ່ນຫວ່ານ ຫວ່ານໄປຫວ່ານໄປແລ້ວ ມັນກໍເຂົ້າລີ້ຢູ່ໂກນຫັ້ນ ເຂົ້າລີ້ຢູ່ອັນວ່າກະບັງອັນນັ້ນນະ ຊິເວົ້າງ່າຍໆ ກໍວ່າມີແບບມີຮູ ມັນກໍຊິມຸດເຂົ້າໄປຫັ້ນແຫຼະເນາະ ແລ້ວເຮົາໄປເອົາມາ ເອົາອີ່ຫຍັງ ອັນວ່າຕະໜ່າງ ອັນໃສ່ສົ້ນໜຶ່ງ ໄປຍໍທາງຝັ່ງນັ້ນລົງມາ ເທື່ອລະ 20 ເທື່ອລະ 30 ໂອ້ໂຫ ເວົ້າແຕ່ປວດເນາະ ດີເລີຍເນາະ ເວລາກໍມ່ວນໄດ໋ ມີແຕ່ປາດຸກນາ ມີແຕ່ຄັກໆທັງນັ້ນເລີຍ ພໍດີຊ່ຳລຳພ້າ ລຳພ້ານີ້ບໍ່? ລຳພ້າ ຊ່ຳໂປຣຕີນ ຊ່ຳຫຍັງນີ້ນະ ນີ້ເນາະ ຊ່ຳ ກ້ານ ແມ່ນ ຊ່ຳນີ້ແຫຼະ ໄມ້ກັນສັ່ນຂ້ອຍນີ້ ໂດຍ ໂອ້ຍ ພໍດີແຊບຊ່ຳນະ ປີ້ງທາເກືອຊື່ພໍໂລດ ບໍ່ຕ້ອງເຮັດຫຍັງຫຼາຍ ປີ້ງພໍຕາຂາວນີ້ ຊ່ຳນັ້ນແມ່ນພໍເລີຍແມ່ນບໍ່? ຊ່ຳນັ້ນນະພໍເລີຍໄດ໋ ເດືອດ ເດືອດແຍ້ມໆໜ້ອຍໜຶ່ງເນາະ ເດືອດພໍດີຕິດກ້າງນີ້ນະ ຄັນຊັ້ນມັນຊິບໍ່ແຊບປານໃດ ແຫ້ງຫຼາຍມັນກໍພົງອີກ ແມ່ນ ແຫ້ງຫຼາຍມັນພົງໄດ໋ ກິນແລ້ວກໍຕິດຄໍອີກໄດ໋ເນາະ ແມ່ນໆ ຕ້ອງໃຫ້ປຽກແດ່ໜ້ອຍໜຶ່ງ ແມ່ນໆ ອີ່ຫຼີເດ້ ນີ້ຄືຄວາມຈິງເດ້ ມັນຊິຫວານເນາະ ລົດຊາດ ບໍ່ຊັ້ນເຈົ້າກໍເອົາໃບຕອງກ້ວຍມາ ເຮັດແນວໃດ? ໝົກ ໝົກເອົາ ຕຳປາແດກ ຕຳ ອັນວ່າຕຳພິກປາແດກໃສ່ນີ້ ນີ້ແຫຼະ ໄປແລ້ວກໍເອົາປາຂຶ້ນມາລ້າງນ້ຳ ຟານໆໆໆ ປາດຸກນີ້ ເອົາປາແດກຖິ້ມລົງໄປ ຄູມົດແດງລົງໄປ ຫໍ່ເລີຍບາດນີ້ ຂ້າງໃສ່ໄຟ ໄດ້ຄືກັນໂຕນັ້ນກະ. ດຽວເຈົ້າເມືອ ດຽວເຈົ້າວ່າງແລ້ວຈະຊວນຂ້ອຍໄປໂລດ ດຽວຂ້ອຍພາໄປເຮັດ. ລອງເບິ່ງເນາະ. ບໍ່ໄດ້ຍາກດອກ. ທາງລຸງດີລາວກໍວ່າງຢູ່ແລ້ວຫວາ? ວ່າງຄືກັນເນາະ. ແມ່ນ ເອົາທໍ່ PVC ໄປໂລດຈັກສາມທໍ່ນີ້. ເອົາ ຄັນວ່າຢາກໄດ້ຫຼາຍນີ້ກໍເອົາທໍ່ໜຶ່ງປະມານຍາວປະມານສັກ 3 ແມັດຊະ. ໄປແລ້ວເຮົາກໍກາງໄວ້ ຄັນໝ່ອງໃດເພິ່ນລົງຫຼາຍໆແຮງຄັກ ໝ່ອງໃດເພິ່ນລົງຫຼາຍໆ ເພິ່ນລົງ ກວນຕິ ເພິ່ນກວນລົງຫຼາຍໆ ແບບລົງໄປ 10 ຄົນຫຍັງຊີ້ນະ. ເຮົາວາງໄວ້ ວາງໄວ້ແລ້ວເພິ່ນຮູ້ແລ້ວວ່າເຮົາວາງໄວ້ເດ້. ບໍ່ ວ່າແລ້ວແຖວນັ້ນກັບແຖວຫົວໃຫຍ່ທັງນັ້ນກໍມັນນ້ຳຂາດວັງແລ້ວບໍ່ ຫຼືວ່າ ບໍ່ໄດ້ຂາດ ຍາວຄືກັນ ຍາວຄືກັນ ມີແຕ່ເອົາມອງກັ້ນໄວ້ ມອງກັ້ນໄວ້ຊື່ ແມ່ນ ມອງກັ້ນໄວ້ ຫຼັກເພິ່ນໄວ້ນັ້ນເນາະ ຫຼັກໄວ້ ຫຼັກ ເອົາມອງຫຼັກໄວ້ ມັນແລ່ນຕຳມັນກໍກັບມາຊີ້ນະ. ພວກມອງ ພວກມອງນີ້ນີ້ ຫາແລ່ນເຂົ້າທໍ່ປານນີ້ ຫາແລ່ນເຂົ້າທໍ່ ໄປບໍ່ເປັນ. ບາງຄົນນັ້ນບໍ່ຮູ້ຈັກ ອັນເອົາໄປເອົານຳໂກນນຳຫຍັງທຳມະຊາດ ທີ່ມັນເອົາຍາກໂກນນະ. ມັນໄມ້ໃຫຍ່ ມັນເຂົ້າໂກນເຂົ້າຫຍັງ ມັນເອົາຍາກນະ. ຈົກບໍ່ເຖິງຊ້ຳບາດນີ້ ບໍ່ກ້າຈົກຊ້ຳ. ຄັນເອົາທໍ່ PVC ຄືຂ້ອຍເວົ້ານັ້ນ ບໍ່ຕ້ອງຢ້ານ ມັນມີສູດມັນຄືກັນເນາະ. ເອົ້າ ເຮັດຫຍັງຊິບໍ່ມີສູດ ມັນຄົນເຮົາມັນແຮງສະຫຼາດກວ່າປາແລ້ວ ປາມັນຊິໂງ່ ມັນແຮງໂງ່ແລ້ວ. ມັນກວນ ມັນໜີຕາຍ ມັນຊິໄປໃສ ຄັນບໍ່ເຂົ້າທໍ່ PVC ນະ. ປົບເຂົ້າຫັ້ນຕິ ແລ່ນເຂົ້າໄປຫັ້ນ ໝຸ່ນເຂົ້າໄປຫັ້ນ 20 30 ກໍລູມເຂົ້າໄປຢູ່ຫັ້ນແຫຼະ. ຕ້ອງພັດທະນາເດເນາະ ສົມວ່າຍຸກ 5G 6G ນີ້ເດ້ເນາະ. ອ້າວ ແຕ່ກີ້ບໍ່ໄດ້ມີເດ້ ແຕ່ສະໄໝແຕ່ກີ້ນະ ໄປຫາຫວ່ານກວມແຮ່ຈົກຕາມໂກນຕາມຮູນະ ເພື່ອຊິໄດ້ໂຕໜຶ່ງສອງໂຕ ບໍ່ໄດ້ແມ່ນເລື່ອງງ່າຍ. ອັນນີ້ໝ່ອງໃດສີເປັນຖ້ຳໆນີ້ ເປັນສີແບບນີ້ແນ່ນະ. ຈະໄປວາງຢູ່ຫັ້ນໂລດ ວາງແລ້ວເອົາໄມ້ງ່າມສຽບໄວ້ທັງປາຍທັງກົ້ນໂລດ ໄດ້ເລີຍ. ແມ່ນ ປະມານ 10 ນາທີຈະໄປຍົກເທື່ອໜຶ່ງ. ເອົາ ດຽວບັດເມື່ອມີເວລາແລ້ວຈັ່ງ ດຽວເຮົາຊິຊວນ 10 ນາທີຍົກເທື່ອໜຶ່ງ ຢ່າງບໍ່ໄດ້ນີ້ ຍົກບາດໜຶ່ງນີ້ໄດ້ຢູ່ໄດ້ປະມານ 5 ຫຼື 10 ໂຕ. ປາກະບອກນີ້ບໍ່? ປາດຸກໄດ໋. ໂອ້ ປາດຸກ ແມ່ນ ປາຕະ ບັດໂຕນັ້ນ ຊັ້ນກໍວ່ານັ້ນ ປາກະບອກແລ້ວ ປາດຸກໂລດໄດ໋ ຕົ້ມປົ່ນ ຄັກລຸງເອີຍ. ຊຸດນຳປາດຸກນາ ດຽວເມື່ອແລ້ວຈັ່ງຈັດສັນເວລາເບິ່ງ. ໂດຍ ບັນຍາກາດ ຄືຂ້ອຍເວົ້າ ພີ່ນ້ອງເອີຍ ໝົກເດ້ ບໍ່ ໝົກປາດຸກນີ້ ໝົກປາດຸກ ປາດຸກແດວນີ້ຄັກ. ຄັນພວກປາບໍ່ມີເກັດນີ້ໝົກເທົ່ານັ້ນແຫຼະ ມັນຈັ່ງແຊບ ເນາະ. ໃສ່ໃບຕອງກ້ວຍ ແຕ່ບໍ່ຕ້ອງໝົກໃສ່ຫວດໃສ່ຫຍັງນະ ບໍ່ຕ້ອງໝົກໃສ່ຊຶງ ໃສ່ຂີ້ເຖົ່າໂລດ. ໝົກໃບຕອງຫໍ່ ແລ້ວກໍຍັດລົງ ແມ່ນ ອັນຂີ້ເຖົ່າຫັ້ນຕິ. ເຄ່ຍໆຖ່ານໃສ່ບາດນີ້ ຫອມ ປ້າ ຄັນມັນຄັກແລ້ວ ສຸດແລ້ວ ບໍ່ຕ້ອງໃສ່ສົ້ມມົດແດງ ໃສ່ສົ້ມໃບນະມຸງ. ໂດຍ ສົ້ມໃບນະມຸງ ສົ້ມໃບນະມຸງ. ຄັນມີສົ້ມໃບນະມຸງກັບມົດແດງກໍຄັກຄືກັນ ແຕ່ມົດແດງນີ້ກ້ອຍປາ ມົດແດງນະ ກ້ອຍປາຂາວນີ້ ຫັ້ນຄ່າຫັ້ນເດີເນາະ. ແມ່ນ ເຊາະເກັດອອກ ຕັດຫົວອອກ. ໂອ້ຍ ມີດສີຍາວໆໜາໆນີ້ ທຸບໆໃຫ້ມັນແບນໆເປໆ ປັກເລີຍ ປັກຄາຫັ້ນເລີຍ. ພໍແລ້ວກໍສົ້ມປາກແລ້ວບັດນີ້ພີ່ນ້ອງເອີຍ. ຄັກເລີຍເດ້ ປະຕູໄດ້ກິນ ກິນ ກໍເຫັນ ຈ້ຳປາຍັງແຊບເລີຍ ເຮົາບໍ່ກ້ອຍກໍ ຂ້ອຍກໍເຫັນແຕ່ ຮຽບຮ້ອຍແລ້ວ. ເຈົ້າໄປຕອນນັ້ນແຫຼະ ເຫັນຖ່າຍຄລິບຍ່າງ ຄືຈັ່ງວ່າຄັກແທ້ໆ ກໍຍັງເວົ້າຢູ່. ອັນນັ້ນນີ້ຄືແບບວ່າເອົາຂຶ້ນບາດດຽວເລີຍ ຂ້ອຍຍ່າງກິນບໍ່ເບິດເລີຍ ເອົາຂຶ້ນບາດດຽວຄັກແນ່ເດ້. ຂຶ້ນບາດດຽວ ຂ້ອຍຂີ້ຄ້ານປິດ. ແຕ່ບໍ່ແມ່ນຂີ້ຄ້ານປິດ ແບບວ່າມັນປະສົມກັບໄມ້ກັບຕອກຫັ້ນແຫຼະ. ຂາວກໍໂຕນຢູ່ ເນາະ ປາ ແຕ່ສະອອນເນາະ 2 ໂລ. ຄັກເດ້ພີ່ນ້ອງ ບໍ່ຕູນເຫັນໃນຄລິບລຸງເຮີມໄປຫາປານະ ມາໝັກໄວ້ຢູ່ເຮືອນໃນຖ້ວຍ ຖ້ວຍບັກໃຫຍ່ໜຶ່ງປະມານເກືອບໂລພຸ້ນແຫຼະ. ບໍ່ລີລາວເອົາໄປເຮັດສົ້ມເນາະ ເຮັດສົ້ມປາແປະນີ້ ບໍ່ເຮັດສົ້ມ ສົ້ມປາຂາວນະ. ເຮັດສົ້ມປາຂາວກໍແຊບສຸດຍອດເລີຍ ບີບໃສ່ມະເຂືອຄືນໃສ່ນີ້ ຄັກຄືກັນ. ໄດ້ການ ຄັນຄຳວ່ານັ້ນນະ. ບໍ່ເມື່ອແຫຼະ ຄັນມີເວລານະໄປກິນ ຄັນກິນຢູ່ໜອງຂ້ອຍບໍ່ຢາກ ຂ້ອຍເວົ້າອີ່ຫຼີ. ໜອງປາລ້ຽງນີ້ນະ ມັນສູ້ຕາມນ້ຳຫ້ວຍນ້ຳຮ່ອງບໍ່ໄດ້ຊ້ຳເນາະ. ສູ້ປາທຳມະຊາດບໍ່ໄດ້ ປາໂຕນັ້ນຄັກກວ່າ. ປາລ້ຽງລຳດັບແລກເລີຍກໍຄືແບບວ່ານ້ຳມັນນິ່ງເດ້. ນ້ຳນິ່ງຄືແບບນ້ຳມັນບໍ່ໄດ້ໄປໃສ ມັນຢູ່ໃນໜອງ ມັນບໍ່ໝູນວຽນ. ແມ່ນ ອັນນີ້ນະ ມັນນ້ຳມັນໝູນວຽນ ມັນຊິໄປ ມັນຈະ ເວລາຍາມແລງນີ້ ຄັນເຮົາບໍ່ກວນມັນນີ້ເນາະ ເຮົານັ່ງເບິ່ງຊື່ໆນີ້ ເຮົາບໍ່ໄດ້ໄປ ເຮົາຈອບເບິ່ງນະ. ເວລາມັນຂຶ້ນນະ ປາຂາວນີ້ ໝູ່ລະ 100 200 ຫົວຊ່ອງຂະຫຍະຢູ່ເດ້ເນາະ. ແມ່ນ ມັນຂຶ້ນມາເຫຼັ້ນແຫຼດນີ້ນະ ແບບມັນຂຶ້ນມາເຫຼັ້ນແຫຼດນະ ມັນນີ້ນະ ຄັກຂະໜາດນັ້ນ. ທາງບ້ານກໍມີຢູ່ບໍ່ ພໍ່ ຢູ່ແຖວທາງບ້ານນີ້ ແບບປາມັນຂຶ້ນມາຍາມອັນນີ້ນີ້ ໄດ້ເຄີຍໄປຝຶກໄປຫຍັງຢູ່ບໍ່? ບໍ່ ບໍ່ຫຼາຍ. ຫຼັກໆເລີຍນີ້ ເພິ່ນສ່ວນຫຼາຍເຂົາຫາກິນໄປເລີຍນີ້ ແບບຂຶ້ນໂຄກຂຶ້ນຫຍັງ ພາຍປືນຄືພຸ້ນບໍ່ ແຖວພີ້ນະ? ໄປຫາຍິງນົກເລີຍນະ ພາຍປືນ. ເນາະ ແຕ່ວ່າລົງຫ້ວຍລົງຮ່ອງນີ້ຊິບໍ່ປານໃດນີ້ເນາະ. ແມ່ນ ຈັ່ງພໍແຫຼະຊະ ເປັນໄງເຂົາເຈົ້າ ແຕ່ນົກທາງນີ້ນະບໍ່ຄ່ອຍມີຫຼາຍເດ້. ຂ້ອຍຍັງຄິດຢູ່ ໜູຫວາຍມີຫຼາຍຢູ່ບໍ່ທາງນີ້? ບໍ່ ບໍ່ ມີ. ຂ້ອຍໄປມື້ນັ້ນນະ 10 ປາຍໂຕ. ໜູຫວາຍນະ ປາດໂທ້ ມີແຕ່ບັກເອິກມຸມ ມີແຕ່ບັກຊຳປິຊຳປິ. ໂອ້ໂຫ ກ້ອຍເດ້ເນາະ. ຂ້ອຍປີ້ງມື້ນັ້ນ ຂ້ອຍຂຶ້ນແຮງ ຂ້ອຍໃສ່ບາດດຽວເລີຍ ແລງກາງຄືນ ສີ່ໂຕ. ປາດໂທ້ ເກົາຫຼີຈົນດຽວເບິ່ງໜ້າຂ້ອຍ. ຄັກແນ່ອີ່ຫຼີຊະອັນນີ້ ສີ່ໂຕຂ້ອຍເຮັດ ສີ່ໂຕປີ້ງ ມີແຕ່ບັກເຖິກເທົ່ານັ້ນເລີຍ ສຸດລະ ປີ້ງທາປາແດກ ສົມໃຈແລ້ວນະເນາະ ໝູ່ຈົນຢ່າເປັນຊົ່ວໂມງ ຂ້ອຍຍັງກິນເຊີຍຢູ່ຜູ້ດຽວຂ້ອຍ ມັນແຊບຕິ ເອົ້າ ມັນດົນໆກິນເທື່ອເດ້ ເຮົາມີໂອກາດໄປດົນໆໄປເທື່ອໜຶ່ງຊີ້ນະ ແມ່ນ ເຂົາໄປເຮັດໄດ້ເອົາ ອັນໄປຍິງບໍ່ ຫຼືວ່າ ກັບ ໂອ້ ໃສ່ກັບເອົາ ກັບລ້ວນໆເລີຍ ຄັກແລ້ວ ພໍ ທຸນມາລີຍິງຖືກສອງໂຕສາມໂຕແຫຼະ ໝາກທຸນລາວຍິງເຂົ້າ ວ່າໜູຫວາຍເນາະ ຊ່ວງນີ້ແຫຼະມັນແຊບ ມັນມັນເດ້ຊ່ວງໜ້າໜາວນີ້ນະ ຄັກ ໜູຫວາຍມີແຕ່ໂຕງາມໆ ທັງນັ້ນ ມີໂຕຄັກໆທັງນັ້ນເລີຍ ເຂົາຂາຍໂຕລະ 60 ພັນນະຢູ່ບ້ານເຮົາ ບໍ່ ໂຕລະ 50 60 ພຸ້ນ ຕາຍ ບໍ່ດີຄືບໍ່ຫາມາຂາຍນີ້ ເອົ້າ ສະຕິແຕ່ເຈົ້າເມືອບໍ່ຖືກເວລາເດ້ນັ້ນນະ ອັນນັ້ນໄດ ຄັນລາວໄປເທື່ອໃດລາວບໍ່ໄດ້ພາດເດ້ ເທື່ອລະ 10 ເທື່ອລະ 10 ປາຍ ແພງເດ້ຢູ່ພຸ້ນເນາະ ຮະ ຢູ່ພຸ້ນແພງ ແພງເດ້ ແພງໃດ ຈັ່ງພີ້ເຂົາຂາຍໂຕເທົ່າໃດຊະເພາະ ບໍ່ເກີນແຕ່ 30 ເນາະ ຊຸດລະໂຕຕໍ່ໂຕ 60 ຢູ່ບ້ານເຮົານະ ເບິ່ງກວ່າເຈົ້າ 50 60 ຄັນໂຕກາງໆນີ້ກະ 40 50 ໂຕເຖິກໃຫຍ່ໆເລີຍນີ້ກະ 60 ເບິດເທົ່ານັ້ນຊັ້ນ ໂດຍ ເນາະ ເອົ້າ ມີກະຮອກນີ້ໂຕໜຶ່ງ ໂຕລະແສນ ໂຕລະແສນປາຍ ແສນຫ້າ ແສນສອງ ແສນສາມນີ້ແຫຼະ ກະຮອກ ມີເວລາແລ້ວຈັ່ງຄ່ອຍຈັດສັນໃສ່ ຂ້ອຍບໍ່ຢາກໄປປານໃດ ດົງນະ ມັນເມື່ອຍ ບໍ່ເຂົ້າແລ້ວ ລົງຫ້ວຍລົງຮ່ອງ ພຸ້ນ ຫ້ວຍນະ ລົງຫ້ວຍມັນໃກ້ເດ້ ຂີ່ລົດຈັກໄປ ສົມມຸດວ່າໄປຊ່ຳນີ້ນະ 5 6 ໂມງເຮົາກໍມາແລ້ວເດ້ ນັ້ນ ເອົາຕົວນັ້ນແຫຼະ ມັນງ່າຍແດ່ ສົມມຸດວ່າໄປນີ້ ເຮົາໄປນີ້ ເຮົາກະເບິ່ງວ່າເພິ່ນຊິໄປລົງຫວ່າງໃດແດ່ ໃຫ້ເບົາດີໄປສືບເບິ່ງກ່ອນ ແລ້ວໂທຫາລາວ ຄັນເພິ່ນລົງຫວ່າງນັ້ນຫວ່າງນີ້ແຫຼະ ເພິ່ນກວນມັນຊິງ່ອມ ມັນປາມັນງ່ອມແລ້ວນີ້ ຄືຂ້ອຍເວົ້ານີ້ ເຮົາບໍ່ໄດ້ເຮັດຫຍັງໃດ ແບກທໍ່ VC ຂີ່ລົດໄປເລີຍ ວາງໄວ້ ວາງໄວ້ ແລ້ວກໍນັ່ງເຝົ້າເອົາບາດນີ້ ລົງຫັ້ນວາງໄວ້ ວາງ ເພິ່ນຮູ້ແລ້ວວ່າເຮົາວາງໄວ້ ເພິ່ນກໍບໍ່ກ້າວ່າໄປເອົາແມ່ນບໍ່ລະ? ຫາກິນງ່າຍເດເນາະ ເອົ້າ ທີ່ແຕ່ເພິ່ນເຂົາເຈົ້າບໍ່ກວນ ເມື່ອຍເດ ໂອ້ຍ ຕາຍ ຕາຍ ຂ້ອຍກໍບໍ່ໄດ້ບອກໃຜໄດ໋ ນີ້ສູດນີ້ກໍໄດ້ມາແຕ່ກາລະສິນພຸ້ນນະ ບໍ່ ແມ່ນ ຂ້ອຍໄປເອົາປາຢູ່ບ້ານເມຍ ຢູ່ກາລະສິນຕະກີ້ ຂ້ອຍວ່າເຂົາເຈົ້າເອົາທໍ່ PVC ໄປເຮັດຫຍັງ ຂ້ອຍວ່າ ເຂົາເຈົ້າເອົາໄປດັກປາ ນຶກວ່າໄປຕໍ່ ອັນ ຕໍ່ທໍ່ນ້ຳຂຶ້ນໄຮ່ນາຕິ ແມ່ນ ບໍ່ແມ່ນ ໄປດັກປາ ເຈົ້າໄປດັກປາ ເວລາເຂົາເຈົ້າກວນແລ້ວ ເຂົາເຈົ້າຊິເອົາໄວ້ຕາມຮິມມັນເດ້ ຮິມນ້ຳ ເຂົາເຈົ້າເອົາໄມ້ງ່າມສຽບໄວ້ ສຽບໄວ້ ບໍ່ໃຫ້ມັນຟູນະປະຕູ ປະມານ 10 ຫຼື 20 ນາທີນີ້ ເຂົາເຈົ້າເອົາລົງໄປ ຜ້າແຍງອັນທີ່ ອັນເພິ່ນສານໃສ່ປາຫັ້ນນະ ໂດຍ ສວບເຂົ້າໄປກໍມັດປາກມັນ ເພິ່ນຈັບ ໃຫ້ຜູ້ໜຶ່ງໄປຍໍຄື ຍົກຂຶ້ນເລີຍບາດນີ້ ມີນີ້ຍໍຂຶ້ນມາເລີຍ ໄຫຼໂອກໂອກມາທາງນີ້ເນາະ ປາມັນມື່ນເດ້ ເທື່ອລະ 20 ເທື່ອ 30 ກອກມັນຢູ່ອັນຖົງແຍງພີ້ເດ້ເນາະ ເຂົ້າຖົງແຍງມັນຊິອອກຈັກໂຕ ເຂົ້າຖົງແຍງມີແຕ່ນ້ຳໄດ້ອອກ ປາກອງພູນຫັ້ນແຫຼະ ບໍ່ແມ່ນຊິມີໄມ້ມີຕອກ ມີແຕ່ປາຢ່າງດຽວ ຂາວຈົນພູນຢູ່ ໂອ້ຍ ເວົ້າແລ້ວກໍປວດເດ້ພີ່ນ້ອງເອີຍເນາະ ຄັນຊ່ຳນີ້ນີ້ນະ ຄັນຍາວຊ່ຳນີ້ ຊ່ຳໄມ້ນີ້ນະ ອັນນີ້ຕິ 4 ແມັດນີ້ຕິ 20 ແມ່ນ ທໍ່ 100 ນີ້ ທໍ່ PVC 100 ນີ້ ຄັກໆໆໆ ຊັ້ນ ແຕ່ປາມັນເຂົ້າ ມັນເຫັນໂກນເຫັນຮູມັນກໍເຂົ້າເບິດແຫຼະ ມັນເຂົ້າໄປແລ້ວ ຄົນຈັບມັນບໍ່ໄດ້ເນາະ ມັນເຂົ້າໄປລີ້ເນາະ ມັນເຂົ້າໄປລີ້ ແມ່ນຄວາມຕົວນີ້ ເອົາ ດຽວຈັ່ງຄ່ອຍນັດກັນເດີລຸງເດີ ໂດຍ ດຽວຈັ່ງຄ່ອຍວ່າກັນ ເນາະ ພໍດີລະຊວນຢູ່ໄດ໋ ພໍດີລະຊວນ ຢູ່ ດຽວຫາເວລາກ່ອນພີ່ນ້ອງເອີຍ ນານໆທີຄືວ່າຫັ້ນແຫຼະ ຈັດສັນເວລາ ໄປ ລົງໄປຫາລຸງຄລິບກ່ອນໄປ ໄປ ດຽວມັນຊິຄ່ຳຊິມືດເນາະ ໂດຍ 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 ສຳບາຍດີ ໂດຍ ໄປພີ່ນ້ອງເອີຍ ກະດຽວໃຫ້ອ້າຍລາວທາອັນນີ້ແລ້ວກ່ອນເນາະ ພໍດີແລ້ວໂຕນີ້ນີ້ກໍແມ່ນຊິຕາມໂຕນັ້ນຕໍ່ແລ້ວບາດນີ້ ໂຕແຜ່ນໂຕນີ້ແຫຼະບາດນີ້ ໃຫ້ລາວເກັບກ່ອນ ຖ້າວ່າປິດໂຕນີ້ແລ້ວນີ້ ມັນພັດຢ້ານແບບວ່າ ເວລາທາສີທາຫຍັງນະພີ່ນ້ອງ ທາໂຕນີ້ ແລ້ວມັນຊິຍ້ອຍຖືກແຜ່ນອັນນີ້ ແລ້ວອ້າຍລາວກໍໄດ້ທາໄປກ່ອນ ທາຢູ່ເທິງບາດໜຶ່ງ ທາໂຕເທິງບາດໜຶ່ງເນາະ ແມ່ນ ເກັບອີກເທື່ອໜຶ່ງໜ້ອຍເນາະ ແມ່ນ ນີ້ກໍພໍດີພໍແລ້ວ ໄກຢູ່ເນາະ ສອງຖັງພີ່ນ້ອງ ບ່າວຕູນຊື້ມາໃຫ້ ມັນເປັນສີນ້ຳນຳແດ່ ກໍຊິວ່ານະ ສີຂາວນຳ ພໍໄດ້ຕັດຄິ້ວເພິ່ນນີ້ແຫຼະ ໃຫ້ມັນເດັ່ນແດ່ຈັກໜ້ອຍຫັ້ນນະ. ເອົາ ທາງບ່າວຕູນກໍ ໂອ້ຍ ກໍເກີນຄາດແຫຼະ ທາງບ່າວຕູນກໍໄດ້ ທີແລກກໍຄິດຢູ່ແຫຼະ ເພາະເລື່ອງສີນີ້ ຖ້າບໍ່ມີງົບທາງເອື້ອຍເພິ່ນສົມທົບເພີ່ມຕື່ມນີ້ ໂອ້ຍ ກໍຊິໄລ່ແຕ່ອັນນີ້ແຫຼະວ່າ ພໍດີທາງເອື້ອຍລາວເຫັນນີ້ກໍເລີຍວ່າ ໂອ້ຍ ເອົາ ເພີ່ມຕື່ມສີຊະວ່າຊັ້ນ ໃຫ້ມັນງາມວ່າຊັ້ນເນາະ. ທາງເອື້ອຍລາວກໍໄດ້ຝາກເງິນມາສົມທົບອີກ ພີ່ນ້ອງເອີຍ ກໍຂອບບຸນຂອບຄຸນຫຼາຍໆເນາະ ທີ່ທຳຄວາມຝັນຂອງນ້ອງເພິ່ນໃຫ້ເປັນຈິງວ່າຊັ້ນຊະ. ແລ້ວກໍຜູ້ໃຫຍ່ໃຈດີທີ່ຮ່ວມສົມທົບນຳຮ້ານຄ້າຂອງນ້ອງເພິ່ນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງໆປັງໆ ແລະ ປີໃໝ່ຊິຮອດແລ້ວ ກະເປົາໂຕ້ນ ກະເປົາຕົງແຫຼະ ກະເປົາເງິນ ກະເປົາຄຳເນາະ. ເອົາ ກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີເນາະ. ໄປ ສຳລັບຄລິບນີ້ ບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງ ຂອບຄຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ຄອຍຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວເນາະ. ສຳບາຍດີເດີ.